ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາກິນເຂົ້າພີ່ນ້ອງ ຊຳລາກັນ. ມາ ລ້າງຄໍຈັກໂບກກ່ອນນະ ລ້າງຄໍກ່ອນຈັກໂບກໜຶ່ງ. ເບຍສະຫວັນ. ມາ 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 ແຊບໆນຳກັນພີ່ນ້ອງ. ເຂົ້າໜຽວຮ້ອນໆ ປາໂທ້ ຕິບໃຫຍ່. ມາກິນເຂົ້າ ຈັກໜ່ອຍຊິໄປ ບອກພໍ່ເຈົ້າ ກິນເຂົ້າກ່ອນ. ບອກພໍ່ເຈົ້າ ຈັກໜ່ອຍຊິໄປຫາ ກັບຊີ້ນມາແມ່. ກິນແລ້ວ. ກິນກັບຫຍັງ? ເຂົ້າປຸ້ນບໍ່? ຈັກໜ່ອຍໄປເດີ ກິນເຂົ້າກ່ອນວ່າຊັ້ນ ຍັງຖ່າຍຄລິບກ່ອນ. ແຊບ. ມາ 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 ກິນເຂົ້າພີ່ນ້ອງ. ຍັງນ້ອງມາເອີ້ນໄປກິນເບຍຢູ່ພຸ້ນອີກ. ຄັບ ກິນຊຳລາກ່ອນ. ເບຍສະຫວັນ ກິນເບຍລາຄາຖືກພີ່ນ້ອງເອີຍ ເງິນບໍ່ມີ. ຈັກໂບກອີກກ່ອນນະ. ຕິບເຂົ້າບັກໃຫຍ່ໆ ກິນຜູ້ດຽວພີ່ນ້ອງເອີຍ. ຜັກກັບ ຜັກໝາກຕູມ ໃສ່ກັບຊຳລາ. ເພິ່ນຊອຍຈຸນີ້ຄັກ ຊີ້ນສົດໆ ຊີ້ນສົດໆ ໃໝ່ໆ ລ້າງຄໍດ້ວຍເບຍ. ເອົາອີກຈັກໂບກກ່ອນນະ ມັນຊິເຢັນ. າງພາບຍັງມືດ ແສງມັນຍັງມືດ. ເອົາອີກຈະໂບກ ມັນຊິເຢັນ. ດຽວກ່ອນ. ຄັກໆໆ. ເບຍສະຫວັນລົດຊາດດີກວ່າທີ່ຄິດ. ຄັກສັນ. ໂອ້ ຮ້ອນທ້ອງວ່າບ ເບິດເລີຍມັນ. ລ້າງຄໍ ລ້າງຄໍ ລ້າງຄໍກ່ອນ. ມືດປານ ມືດຄຶ້ມ.